ຕຳຫຼວດໄທບຸກລວບຂະບວນການຄ້າຢາເສບຕິດຂ້າມຊາດ, ຈັບກຸມທ້າວໄຊ ສະຫວັນນະເຂດ ເພື່ອຕັດເສັ້ນທາງລຳລຽງຢາເສບຕິດໄທ-ລາວ ພ້ອມຍຶດຂອງກາງ 2.5 ລ້ານເມັດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ເກີດຂຶ້ນຢູ່ຝັ່ງປະເທດໄທ ແຕ່ວ່າກ່ຽວຂ້ອງກັບ ສປປ ລາວ ຂອງເຮົາໂດຍກົງ, ກໍຄືຕຳຫຼວດຂອງໄທບຸກລວບຂະບວນການຄ້າຢາເສບຕິດຂ້າມຊາດ, ມີການຈັບກຸມທ້າວໄຊ ສະຫວັນນະເຂດ ເພື່ອຕັດເສັ້ນທາງລຳລຽງເລື່ອງຂອງຢາເສບຕິດລະຫວ່າງໄທ ແລະ ລາວ ພ້ອມຍຶດຢາບ້າຈຳນວນ 2.5 ລ້ານເມັດເນາະ. ອັນນີ້ກໍຖືວ່າເປັນຂະບວນການໃຫຍ່ສົມຄວນ. ເນື້ອໃນຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ຕຳຫຼວດໄທຈັບທີມລຳລຽງຢາເສບຕິດສັນຊາດລາວ ຄາໜັງຄາເຂົາໂຍງໂກດັງຢາ ໂຈ້ເກືອບເສຍອັງທອງ ມູນຄ່າກວ່າ 75 ລ້ານບາດ. ເມື່ອເວລາ 13 ໂມງ 30 ນາທີ ຂອງວັນທີ 26 ມັງກອນ 2026 ທີ່ສະຖານີຕຳຫຼວດພູທອນໂຄກຈະເລີນ ຈັງຫວັດລົບບຸລີ, ເຈົ້າໜ້າທີ່ຂອງໄທຮ່ວມກັນຖະແຫຼງຂ່າວຜົນການຈັບກຸມເຄືອຂ່າຍຢາເສບຕິດລາຍໃຫຍ່ຂ້າມຊາດ ນຳໂດຍທ້າວໄຊ ສະຫວັນນະເຂດ ເປັນຄົນແຂວງສະຫວັນນະເຂດຂອງ ສປປ ລາວ ເຊິ່ງເຮັດໜ້າທີ່ເປັນຜູ້ສັ່ງການ ແລະ ຄວບຄຸມເຄືອຂ່າຍລຳລຽງຢາເສບຕິດຈາກປະເທດເພື່ອນບ້ານເຂົ້າສູ່ຊັ້ນໃນຂອງປະເທດໄທ. ເຈົ້າໜ້າທີ່ໄທເປີດເຜີຍວ່າ ເຄືອຂ່າຍດັ່ງກ່າວມີລັກສະນະເປັນຂະບວນການຄ້າຢາເສບຕິດຂ້າມຊາດ, ໃຊ້ພື້ນທີ່ແຂວງສະຫວັນນະເຂດ ສປປ ລາວ ເປັນຈຸດລວບລວມ ແລະ ພັກຢາເສບຕິດ ກ່ອນມີການລຳລຽງຂ້າມແນວຊາຍແດນເຂົ້າສູ່ພາກກາງຂອງປະເທດໄທ, ໂດຍມີທ້າວໄຊເປັນຜູ້ຄວບຄຸມການຂົນສົ່ງ, ການວາງແຜນເສັ້ນທາງ ແລະ ການຄັດເລືອກທີມລຳລຽງ, ເຊິ່ງສ່ວນໃຫຍ່ເປັນຊາວ ສປປ ລາວ ເຮັດໜ້າທີ່ລຳລຽງຢາເສບຕິດເຂົ້າສົ່ງໃຫ້ເຄືອຂ່າຍຄົນໄທໃນພື້ນທີ່. ຈາກການສືບສວນພົບວ່າ ທ້າວ ລັດຕະນະໄຊ ອາຍຸ 33 ປີ ເປັນຄົນສັນຊາດລາວຂອງແຂວງສະຫວັນນະເຂດ, ເປັນໜຶ່ງໃນຂະບວນການ ຫຼືວ່າເປັນແກນນຳທີມລຳລຽງຢາເສບຕິດຂອງທ້າວໄຊ, ມີໜ້າທີ່ນຳຢາເສບຕິດຈາກປະເທດລາວເຂົ້າສູ່ປະເທດໄທໂດຍກົງ, ໃຊ້ລົດຍົນສ່ວນບຸກຄົນເປັນພາຫະນະໃນການລຳລຽງ, ພ້ອມມີລົດນຳທາງ ແລະ ລົດສຳຫຼວດເສັ້ນທາງເພື່ອຫຼົບຫຼີກດ່ານກວດຂອງເຈົ້າໜ້າທີ່ຕຳຫຼວດຂອງໄທ. ເຈົ້າໜ້າທີ່ຕຳຫຼວດສືບສວນພູທອນຈັງຫວັດລົບບຸລີ ຮ່ວມກັບເຈົ້າໜ້າທີ່ທະຫານໜ່ວຍບັນຊາການສົງຄາມພິເສດ ຕິດຕາມພຶດຕິກຳຂອງກຸ່ມດັ່ງກ່າວຢ່າງຕໍ່ເນື່ອງ, ຈົນກະທັ່ງສາມາດຈັບກຸມທ້າວ ລັດຕະນະໄຊ ໄດ້ໃນຂະນະທີ່ຂັບລົດອີຊູຊູ ມິວເອັກ ສີຂາວ ລຳລຽງຢາເສບຕິດເຂົ້າສູ່ພື້ນທີ່ພາກກາງ, ພ້ອມຜູ້ຮ່ວມຂະບວນການຄືທ້າວ ຊັດຊະວານ ຫຼືວ່າ ຣິດ ອາຍຸ 25 ປີ ເຮັດໜ້າທີ່ຂັບລົດສຳຫຼວດເສັ້ນທາງ, ໂດຍຈັບກຸມໄດ້ບໍລິເວນແຄມຖະໜົນໝູ່ 3 ຕຳບົນໂຄກຈະເລີນ ອຳເພີໂຄກຈະເລີນ ຈັງຫວັດລົບບຸລີ. ຈາກການກວດຄົ້ນພົບຢາບ້າ ເຊິ່ງເປັນຢາເສບຕິດໃຫ້ໂທດປະເພດໜຶ່ງ ບັນຈຸໃນກະສອບລວມທັງໝົດຫົກກະສອບ, ຈຳນວນລວມແມ່ນ 2.5 ລ້ານເມັດ. ໂດຍເຈົ້າໜ້າທີ່ລະບຸວ່າຢາເສບຕິດລັອດນີ້ເປັນສ່ວນໜຶ່ງຂອງເຄືອຂ່າຍດຽວກັນກັບຄະດີໃຫຍ່ໃນພື້ນທີ່ຈັງຫວັດລົບບຸລີທີ່ເຄີຍກວດຍຶດໄດ້ກ່ອນໜ້ານີ້ ລວມເກືອບ 10 ລ້ານເມັດ. ນອກຈາກນີ້, ຈາກການຂະຫຍາຍຜົນພົບວ່າ ຫຼັງຈາກທີມລຳລຽງຊາວລາວນຳຢາເສບຕິດເຂົ້າມາແລ້ວ, ຈະມີການສົ່ງຕໍ່ໃຫ້ເຄືອຂ່າຍຄົນໄທ ເຊິ່ງເຮັດໜ້າທີ່ເປັນໂກດັງພັກຢາ ແລະ ກະຈາຍຢາໃນພື້ນທີ່ພາກກາງ, ໂດຍສະເພາະໃນຈັງຫວັດອ່າງທອງ ເຊິ່ງເປັນຖານຂອງໂຈ້ເກືອບເສຍ, ກ່ອນຈະກະຈາຍຕໍ່ໄປຍັງຈັງຫວັດຕ່າງໆຂອງປະເທດໄທ. ເຈົ້າໜ້າທີ່ຈຶ່ງເຂົ້າຈັບກຸມຜູ້ຕ້ອງຫາໃນຝັ່ງຜູ້ຮັບຢາ ໄດ້ແກ່ທ້າວ ປຣາໂມດ ຫຼືວ່າທ້າວເປ້ ແລະ ທ້າວ ນັດທະວຸດ ຫຼືວ່າທ້າວໂກ້ ແລະ ທ້າວ ນາລຸທີ ຫຼືວ່າທ້າວຊິ ຂະນະທີ່ກຳລັງລໍຖ້າຮັບຢາເສບຕິດບໍລິເວນແຄມຖະໜົນລຽບຄອງບາງແກ້ວ, ຕຳບົນຕະຫຼາດກວດ, ອຳເພີເມືອງ, ຈັງຫວັດອ່າງທອງ, ພ້ອມກວດຍຶດຊັບສິນທີ່ກ່ຽວຂ້ອງຫຼາຍລາຍການ. ເຈົ້າໜ້າທີ່ໄທກ່າວເພີ່ມເຕີມວ່າ, ຈາກນີ້ຈະປະສານຄວາມຮ່ວມມືກັບໜ່ວຍງານຄວາມໝັ້ນຄົງ ແລະ ກັບໜ່ວຍງານປາບປາມຢາເສບຕິດຂອງປະເທດເພື່ອນບ້ານ ເພື່ອຂະຫຍາຍຜົນເຖິງຕົວການສຳຄັນໃນຝັ່ງ ສປປ ລາວ, ລວມເຖິງເສັ້ນທາງການເງິນຂອງເຄືອຂ່າຍທ້າວໄຊ ສະຫວັນນະເຂດ, ພ້ອມນຳມາດຕະການສົມຮູ້ຮ່ວມຄິດ, ສະໜັບສະໜູນຟອກເງິນ ແລະ ຍຶດຊັບມາໃຊ້ກັບເຄືອຂ່າຍທັງໝົດຢ່າງເຂັ້ມງວດ. ອັນນີ້ເປັນອີກໜຶ່ງຂະບວນການຢາເສບຕິດຂ້າມຊາດຂອງໄທ ແລະ ລາວ, ຖືວ່າເປັນຂະບວນການໃຫຍ່ເນາະ ທີ່ວ່າມີໂຕບົງການຢູ່ທາງຝັ່ງ ສປປ ລາວ ເປັນຜູ້ລຳລຽງຢາເສບຕິດເຂົ້າໄປຍັງຝັ່ງປະເທດໄທ, ຖືເປັນຂະບວນການໃຫຍ່ສົມຄວນ. ງານນີ້ຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດຂອງໄທ ສາມາດທີ່ຈະສະກັດຈັບໄວ້ໄດ້ທັງຂະບວນການເນາະ. ອັນນີ້ກໍຖືວ່າເປັນອີກໜຶ່ງການປາບປາມຂະບວນການຄ້າຢາເສບຕິດຂ້າມຊາດຂອງໄທ ແລະ ລາວເນາະ ເພື່ອທີ່ຈະເຮັດໃຫ້ມັນຫຼຸດນ້ອຍຖອຍລົງ. ເຖິງແມ່ນວ່າຈະປາບປາມໃຫ້ 100% ບໍ່ໄດ້, ແຕ່ຢ່າງໜ້ອຍໆກໍເຮັດໃຫ້ຂະບວນການມັນນ້ອຍລົງກໍຍັງດີ. ເລື່ອງຂອງການປາບປາມຢາເສບຕິດ ບໍ່ວ່າປະເທດໃດກໍຕາມ ເປັນເລື່ອງທີ່ຍາກ ແລະກະຍາກທີ່ສຸດກໍຄືຈະໃຫ້ມັນໝົດໄປເນາະ, ແມ້ແຕ່ເຮັດໃຫ້ນ້ອຍຖອຍລົງ ບາງທີກໍຍັງເປັນໄປໄດ້ຍາກເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.